ຜູ້ບ່າວດູດຄໍເຈົ້າມື້ຄືນນີ້. ບໍ່ແມ່ນ. ບໍ່ແມ່ນ. ຢູ່ນ້ອງນີ້ບໍ່ມີພັດລົມບໍ່? ເວລາຍາມຮ້ອນກໍຄືນອນແບບນັ້ນເລີຍ. ພັດລົມກໍບໍ່ມີ, ຕິບເຂົ້າກໍບໍ່ມີ. ຂ້ອຍຖາມວ່າເປັນຫຍັງຕິບເຂົ້ານ້ອງ ແມວກັດ ເພິ່ນວ່າ. ແມວກັດ. ມື້ນີ້ FC ມາຝາກໃຈ ຂໍຢູ່ນຳສອງອ້າຍນ້ອງນີ້ໄດ້ບໍ່? ໄດ້. ຮັບໄດ້ເນາະ. ຄັນຊິຮັບນີ້ ຜູ້ບ່າວອາຍຸເທົ່າໃດເນາະ? 30 ກໍເອົາ. 30 ກໍເອົາບໍ່? ສະບາຍດີ. ສະບາຍດີເດີພີ່ນ້ອງ, ສະບາຍດີ FC ທຸກຄົນ. ມື້ນີ້ບອມຕາໄປສະພານບຸນ ແລ້ວກະຜູ້ໃຫຍ່ໃຈດີຈາກປະເທດໄທ ເປັນຫ່ວງເປັນໃຍນ້ອງໆສອງຄົນດຳລົງຊີວິດ. ນີ້ກໍຄືຜູ້ໃຫຍ່ໃຈດີຊ່ອຍນ້ອງໆເດີ. ຂອບໃຈຜູ້ໃຫຍ່ໃຈດີເດີທີ່ມາ ແມ່ເຢ. ເອີ ເອົາຈັບເລີຍ. ໂອ້ ສະພາຍປັ່ນເລີຍ. ໂອ້ ລາວຢ້ານບໍ່ໄດ້ ພູດຂອງລາວ ລາວປັ່ນແລ້ວ. ຂໍຂອບໃຈຫຼາຍໆເດີ. ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນ ຈາກປະເທດໄທ. ຈາກປະເທດໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ເປັນຈັ່ງໃດ ດີໃຈບໍ່ນ້ອງ? ດີໃຈຫຼາຍ. ດີໃຈຫຼາຍເນາະ. ດີໃຈຈັກເປີເຊັນ? 100% 100% ເລີຍເນາະ. ຜູ້ໃຫຍ່ໃຈດີຈາກປະເທດໄທ ເປັນຫ່ວງເປັນໃຍຊາວລາວຊົນເຜົ່າບຣູ. ສ່ວນສາວຫວານເພິ່ນກັບລູກກຳພ້າອາຍຸ 16 ປີ ບໍ່ມີພໍ່ບໍ່ມີແມ່ ຂໍຢູ່ນຳນ້າສາວ. ເຂົາແຕ່ງຄ່າດອງຖືກກໍເອົາບໍ່? ເທົ່າໃດຊິເອົາຄ່າດອງນະ? ຕາມທຸກອັນ. ເອີ ຕາມລາວເປັນຜູ້ເວົ້າບໍ່? ເຈົ້າເປັນຜູ້ລ້ຽງແຫຼະ ເຈົ້າເວົ້າ ເຈົ້າກໍຕ່າງພໍ່ຕ່າງແມ່ລາວ. ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າກໍຈະມີເຮືອນແປນ. ດຽວບອມຕາກໍອະນຸຍາດຂຶ້ນເຮືອນຊານນ້ອງກ່ອນ. ຫ້ອງນອນສາວໂສດເບິ່ງທຸກຄົນ. ຜ້າຫົ່ມກໍປະມານໜຶ່ງໂຕ. ຊິນອນກໍບໍ່ມີເດ້ພີ່ນ້ອງເອີຍ. ອ້າວ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນບ່າຍໆ ທຸກຄົນເອີຍ. ມື້ນີ້ບອມຕາກະໄປສະພານບຸນໃຫ້ຜູ້ໃຫຍ່ໃຈດີ ໄປຢ້ຽມໄປຢາມສາວຫວານ ເປັນລູກກຳພ້າທີ່ບໍ່ມີພໍ່ທຸກຄົນ ອາຍຸ 16 ປີ. ມື້ນີ້ກະຊິໄດ້ພໍ້ຫຼືບໍ່ພີ່ນ້ອງເອີຍ ເພາະວ່າຝົນຕົກກະ ມື້ວານນີ້ທຸກຄົນ ຝົນຕົກຫ້າມ ສ່ວນຫຼາຍເຂົາເຈົ້າກະເຮັດໄຮ່ເຮັດສວນເດ້ທຸກຄົນ. ອັນນີ້ເປັນບ້ານນ້ອງທຸກຄົນ ບອກ ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າກະຈະມີເຮືອນແປນຫຼາຍຄົນ ຫຼາຍຄອບຄົວພີ່ນ້ອງເອີຍ. ອັນນີ້ເປັນບ້ານນ້ອງເພິ່ນ ຫຼືວ່າເຮືອນນ້າສາວຂອງເພິ່ນ ນ້າບ່າວຂອງເພິ່ນ ເພິ່ນກໍຂໍຢູ່ອາໄສຊີວິດຢູ່ນຳເຂົາເຈົ້າທຸກຄົນ. ດຽວບອມຕາກໍອະນຸຍາດຂຶ້ນເຮືອນຊານນ້ອງກ່ອນ. ສາວຫວານໄປໃສ ສາວໄພ? ໄປຫາໜໍ່ໄມ້. ໄປກັບຜູ້ໃດ? ນ້າເຊັດ. ໄປແຕ່ດົນເລີຍຫວາ? ເຂົາໄປທາງໃດ ເຂົາໄປນະ? ທາງພູນີ້ ທາງໄຮ່ເຈົ້າ. ອໍ ທາງໄຮ່ທີ່ເຈົ້າສັກຕອນນັ້ນບໍ່? ແມ່ນບໍ່ສາວພາຍ? ດຽວຂ້ອຍໄປຫາຢູ່ແລ້ວບໍ່ເຫັນ. ອັນນີ້ຫ້ອງນອນຜູ້ສາວເດີພີ່ນ້ອງເອີຍ. ຫ້ອງນອນສາວພາຍກັບສາວຫວານ. ເຈົ້າຊິເອົາຫຍັງສິ້ນຜ້າມັງກອງ ເຈົ້າຊິໄປໃສ? ຮະ? ປ້າ ນ້ອງຊິເອົາສິ້ນຊຸມຜ້າມັງກອງ ບໍ່ແມ່ນເຈົ້າຊິໄປເອົາຜົວບໍ່ສາວພາຍເອີຍ? ຫ້ອງນອນສາວໂສດເບິ່ງທຸກຄົນ. ຜ້າຫົ່ມກະປະມານໜຶ່ງໂຕ ຊິນອນກໍບໍ່ມີເດ້ພີ່ນ້ອງເອີຍ. ໝູ່ບ້ານເຈົ້າມີໄຟຟ້າບໍ່ສາວພາຍມື້ນີ້ບໍ່? ບໍ່ມີ. ບໍ່ມີເນາະ. ໂອ້ ເປັນຫຍັງມື້ນີ້ຄືບໍ່ໄດ້ອອກໄຮ່ອອກສວນ? ຫາພັກຜ່ອນບໍ່? ຝົນບໍ່ຕົກບໍ່ບ້ານນີ້ບໍ່ ນ້ອງ ບ້ານເຈົ້າບໍ່? ຕົກໜ້ອຍໜຶ່ງ. ຕົກໜ້ອຍໜຶ່ງ. ໂອ້ ບ້ານຂ້ອຍພາຍຸເດ້ ຕົກຫຼາຍແຮງອີ່ຫຼີ ນ້ຳຈົນເຕັມໄຮ່ນາໄຮ່ສວນ. ຝົນຕົກແຮງວານນີ້. ເອົາ ນີ້ຄືອີ່ແມ່ສາວພາຍເດີທຸກຄົນເດ້. ເອີ ໂດຍ ໂດຍ ໂດຍ. ເອົາ ອີ່ແມ່ເພິ່ນວ່າກໍໃຫ້ລູກອອກໃຫ້ສອງຄົນກັບສາວຫວານສາວພາຍ ແຕ່ລູກກໍເມື່ອຍຄືກັນ ບໍ່ສະບາຍເລີຍ ກໍເລີຍຕອນນີ້ຄືພັກຜ່ອນທຸກຄົນ. ມາມື້ນີ້ບໍ່ໄດ້ພໍ້ສາວພາຍ ສາວຫວານເດີ. ສາວຫວານເພິ່ນກະໄປຫາໜໍ່ໄມ້ທຸກຄົນ. ບອມຕາຊິໄປນຳ ຈັກຊິໄດ້ພໍ້ຫຼືບໍ່ ນ້ອງຢູ່ໄຮ່ຢູ່ສວນທຸກຄົນເດ້. ຖ່າຍເຫຍມາຖ່າຍແຫຼະ ຫຼືເປີດລະ? ກາຈຸກະແຕ ອາບັງຈະຣຸຍມາຕອນນີ້ ຕະໄທ. ເຈົ້າຊິໄປໃສຕອນນີ້? ຊິໄປອາບນ້ຳບໍ່? ແລ້ວ. ເອີ ອາບນ້ຳແລ້ວ. ເອົາ ລະວັງເດ້ ຜ້າຖົງຈະຫຼຸດເດ້. ສາວຫວານນີ້ຂາວຂະໜາດເດີທຸກຄົນ ຂາວແບບທຳມະຊາດເລີຍ ຂະໜາດບໍ່ໄດ້ຮຽນໜັງສື ຂະໜາດບໍ່ໄດ້ເຄີຍເຂົ້າຢູ່ໃນຕົວເມືອງເດ້. ຕອນນັ້ນນ້ອງໄປເຮັດງານຢູ່ໃນຕົວເມືອງ ກໍຄືບໍ່ໄດ້ເງິນເດືອນ ນ້ອງກັບຄືນຄືເກົ່າເດ້. ປະມານ 7-8 ປີເນາະ. ແຕ່ 5 ປີ. ເອີ. ແອມັນນຳແກະທາງອາຄານ ຫັ້ນກະພຸດໆ ອາຫານຊິພຸດໆ ໄປອະ ກຳປິຕາມປົວ ເລະປົວ ບາງເວຍບັດ ປິປຸຈຊອນ ໝູ່ໝໍເອີຍ ພໍ່ແມ່ຈາກໄປບໍ່ຮອດປີ. ພໍ່ແມ່ລາວຈາກນະ ແຕ່ວ່າປີດຽວກັນເລີຍ ຫົວປີທ້າຍປີນັ້ນນະບໍ? ອີແມ່ ເປັນຍອງ ມັນປົວຍອງ ອີພໍ່ເສຍຍາ ຍາມເຂົາເສຍຍາ. ເອີ. ເອີ ພໍ່ ເດືອນ 9 ບໍ່? ເສຍຕອນເດືອນ 9 ຕອນເສຍຍາ. ເອີ. ເດືອນ 9 ເວລາໃຫ້ບັດກີເດືອນ ເດືອນ 7 ເດືອນ 7 ກຳ ເກເດືອນ 9 ໂດຍເກ ເອີ ເດືອນ 10 ເດືອນ 10. ເອີ ຫ່າງກັນ 2-3 ເດືອນໜຶ່ງ. 2 ເດືອນ. ເດືອນ 10 ໃຫ້ຫັ້ນ ເດືອນ 9 ລຽວ. ເອີ 2 ເດືອນ. 2 ເດືອນ. ຕອນນັ້ນລາວກໍຍັງບໍ່ຈັກແລ້ວເນາະ ຍັງນ້ອຍຢູ່ເນາະ. ແຕ່ເຈົ້າເວົ້າໃຫ້ຟັງ ເຈົ້າລ້ຽງເອົາແຕ່ນ້ອຍພຸ້ນເນາະ ຊາວບ້ານນະເນາະ. ລາວບໍ່ໄດ້ຮ້ອງແມ່ບໍ່ ຮ້ອງເຈົ້ານະ? ບໍ່. ເອີ ແຕ່ເຈົ້າບໍ່ໄດ້ພາລາວຮ້ອງເນາະ. ເອີ ປົກກະຕິນີ້ຄັນລ້ຽງແຕ່ນ້ອຍຊ່ຳນັ້ນລາວຮ້ອງແມ່ແຫຼະ. ບໍ່. ຊາວບ້ານ ສາວພາຍກໍຍັງນ້ອຍບໍ່ແມ່ຕອນນັ້ນ? ລີເນຍ. ເອີ ສ່ຳກັນເລີຍ. ມາຍອງຫວານເດ້. ໂອ້. ມາອາມຈະແກດແກດ. ໂດຍ. ຄຸຊອນໃນອັນກອດຫັ້ນ ການໃນຍອງມາໄດ້ ນະມາໄດ້. ສາວພາຍນີ້ເປັນເອື້ອຍຊາວບ້ານບໍ່? ເປັນນ້ອງ. ເປັນນ້ອງ. ເອີ ເປັນນ້ອງອີກ. ສະແດງວ່າໄອ້ແມ່ນີ້ເກັ່ງເນາະ ລ້ຽງສອງຄົນເນາະ ສອງສາມຄົນເນາະທຸກຄົນ. ເກັ່ງເລີຍ ດອຍຕາລາວສະຫຼາດ. ແກມທີ່ເອີຍ ຊື່ລາວກໍຄື ອອນປະແພດ ມັນເອດເນຍມາຕຽບ. ຄົນໜຶ່ງກໍຄືແພດເອົາເນາະ ຜູ້ໜຶ່ງເນາະ. ນ້ອງຂອງນ້ອງສາວ ສາວບ້ານ. ເອີ ໃຫ້ຄົນອີກບໍ່? ເອີ ເຂົາເມືອປາກເຊ. ເອີ 10 ພັນກໍບໍ່ໃຫ້ເດ້. ໃຫ້ເຂົາລ້ຽງຊ່ອຍ. ເອົາເລີຍເດ້ ເອົາລ້າໆເລີຍເດ້. ຮູ້ຈັກຂ່າວໆຢູ່ບໍ່ ດຽວນີ້ເຂົາຕິດຕໍ່ຫາຢູ່ບໍ່ ຫຼືວ່າບໍ່ຮູ້ຈັກເລີຍ? ດຽວຮູ້ຈັກວ່າຢູ່ບ້ານນັ້ນບ້ານນີ້ດຽວນີ້ນະ ຕອນນີ້ນະ. ໄປປາກເຊ. ປາກເຊ ຮູ້ຈັກແຕ່ປາກເຊ ກວ້າງປາກເຊນະ. ດຽວວ່າຮູ້ຈັກບ້ານນັ້ນບ້ານນີ້ວ່າໄດ້ ຊຸມື້ນີ້ທັນສະໄໝ ຈະວ່າມີໂລກອອນລາຍແລ້ວ ແລ້ວກໍແຊັດຫາກັນ ໂທຫາກັນ ຮູ້ຈັກບໍ່? ຮູ້ຈັກເລີຍເນາະ ບໍ່ຮູ້ຈັກຂ່າວເລີຍ. ອາຍອນປະ ຊະປະເນມູນຊະ ອາຍອນໄປ ແມ່ປະຕະງານວານໄປເປາະ ປະກຣະບຸໂນກຸໄວ ຄາບຸໂນກໍຣອກຸເປາະ ຄາບຸໂນກໍມາຣອເຊີ ປຣີກຸຈູ ຕະໄທຄືກຸເປາະເຈະ ກຸເມືອງ ກຸເຈະມາຄາເຈ ໄປເລະວານ ແມ່ອອນເປາະ ຕະແທເປາະ ດົງວຽຄືປະຊວນ ມັກກະຊ່ອງອາຍອລັດຈັກໃຫ້ຈ້ອງອອນເຍະ ຕຽນປະໃຫ້ອອນເຍະ ໂທລະສັບເອົາໄປເອົາໃຫ້ຈ້ອງອອນເຍະ ກູໄປກູຕຣຽມອອນມຽດເຍະ ຄືອຳຍາຊື່ແຕ່ກະແກດ. ອັນກະແອມອັນກີ ອັນກະແອມອັນອອນວຽນ. ເອີ ວຽນອັນນັ້ນນະເມຍ. ເອີ ປະດົງວຽນອັນແອນອອນວານ ເອີ ຕຸນໆ ອອນເຈົ້າ. ອໍ ຫຼັງຈາກສາວຫວານໃຫຍ່ແລ້ວ ກໍຄືເຂົາເຈົ້າກໍຊິເອົາສາວຫວານອີກເຮືອນນະ. ເອີ ຄືແຕ່ຕະວັນຮັບອອນອອດປະກີ ປະປະຕະແທເມຍ. ເອີ ໃຫ້ບໍ່ໄດ້ຄືກັນເນາະ. ເອີ ສ່ຳລູກຄືກັນ ລ້ຽງແຕ່ນ້ອຍຈົນຮອດໃຫຍ່. ຕາເຍາະນອນຊື່ອັນປືນ. ແມ່ນ ບໍ່ ໃຫ້ໃຫຍ່ນີ້ໃຄແດ່ ລາວຍັງມາ ລາວຍັງມາຫາໄດ້ ລາວຮູ້ຈັກເລີຍ. ແຕ່ຜູ້ນັ້ນນະຕິ ບໍ່ໄດ້ຍິນຂ່າວ ໄດ້ຍິນຂ່າວເລີຍນະ. ອັນນັ້ນແຫຼະ ເປັນໄດ້ ຈັກຕາຍຈັກຍັງ. ໄອ້ແມ່ສາວພາຍນີ້ບໍ່ກ້າໃຫ້ ລາວໃຫ້ແລ້ວຄົນໜຶ່ງເດ້. ອັນນີ້ລາວລ້ຽງສາວຫວານແຕ່ນ້ອຍຈົນຮອດໃຫຍ່ ບັດນີ້ເຂົາຂໍອີກ ໃຫ້ມາຢູ່ນຳອີກ ສາວຫວານນະ. ບັດນີ້ໄອ້ແມ່ສາວພາຍນີ້ກໍຄືບໍ່ກ້າໃຫ້ ບັດນີ້ສົງສານອີກເດ້ ເປັນຫ່ວງອີກບັດນີ້. ເອີ ນີ້ນັ້ນເດ້ ລ້ຽງແຕ່ນ້ອຍຈົນໃຫຍ່. ເອີ ຮັກຄືເປັນລູກສາວເລີຍ. ສະແດງວ່າສາວພາຍນີ້ເປັນນ້ອງ ສາວຫວານເປັນເອື້ອຍບໍ່? ມາຊະນວນດອກຫວານແອມໄດ້ຂອງປືນອັນ. ເອີ ນະມົນດັງນະໄປແອມເວີຍ. ອໍ ໄປຮອຍດອກແອມລະໂທດໄປເດ ຄືແອມດ້ວຍ. ໂອ້ ຕອກແກຍວງອັນ ອັນກັດແກ ເມື່ອຍເນາະ ລ້ຽງຕອນນັ້ນເນາະ ທາງນີ້ສາວພາຍ ທາງນີ້ສາວຫວານ ເວລາແມ່ພາຍນະ ໄປຕັກນ້ຳ. ເອີ ພ້ອມກັນ ໃຫຍ່ຊ່ຳກັນເລີຍເນາະ. ເອີ ແມ່ມັນຫ້າມບາງທີອັນກູເດຕະປຽວປຽວ ກະຊິນັ່ງທາງແອມມັນນະກີນະ ອອນຍັດແພດໄປ ຍັດໄປກ່ອນແກດນັງ. ໂດຍ ອັນຕະເບິ່ນກ່ອນ ແພດບໍ່ລະ ເປັນແພດບໍ່? ແພດອອນ ອາວຽນໄປສະຫວັນ. ອາຍອດ ແພດນະໃຫ້ພີ່ນ້ອງລາວຢູ່ສະຫວັນອີກ. ແລະບັດນີ້ເຂົາໃຫ້ຄົນຕໍ່ຢູ່ປາກເຊນະບໍ? ໃຫ້ຕໍ່ໆເລີຍນະ. ໃຫ້ອາປາຕຶງຮູບຕຶງໂທລະສັບ ອັນອາປາຫວານວ່າຄືຊິປືເຈືອກໂມຕິ ລີເລນຈັ່ງກະຫວານ. ຍັງຮູ້ຈັກຂ່າວ ຮູ້ຈັກຂ່າວຕອນນີ້ ຄັນນັ້ນນະເປັນຜູ້ສາວແລ້ວເນາະ ຜູ້ຍິງລະຫວາ? ເປັນຜູ້ສາວແລ້ວ ເປັນຜູ້ສາວແລ້ວ. ຮູ້ຈັກຂ່າວໆ ຈະໄປຫາຢ້ຽມຫາຢາມ ບໍ່ແມ່ນວ່າຈະໄດ້ຄືນເນາະ ແຕ່ວ່າຮູ້ຈັກວ່າໃຫຍ່ຢູ່ດີມີແຮງນີ້ ອັນນັ້ນຄືກັນ. ໂດຍ. ເນົາສະມານເລື່ອງກີ້ ມາຄັນແມ່ບໍ່ແທ້ ບໍ່ແທ້ເມຍ ຜູ້ນີ້ຍາມນະ ອາຍປອກກະແພຕິ ອັນມານີ້ ບາມສະນາບາຕະງາຍ ແມ່ເມືອແທ້ ຄັນແມ່ເອົາກຸຕະບົນຣອ ວ່າມາຄັນແມ່ເປີຕະແທ້ເມຍ ອາເບິ່ງເລື່ອງມາຄຳປອກແມ່ເປີ ເບິ່ງລະບໂນກໍດັງຕິ ກຸປືນຍ້ອນເມຍ ດັງກີລາແອມ ໄປມາກີແອມເນົາ ຊື່ປະເນົາ ດົງໃຫ້ແກແອມເບິ່ມແມ່ແນງໄປ ກີແກແອມຕໍ່ ແລ້ວກໍແອມເນົາ ຈະເອົາດຶງເນົາ ກໍບໍ່ຈະແທ້ແມ່ວ່າເບິ່ງຕຳປອກ. ຮູ້ຈັກຢູ່ບໍ່ ຈະດຽວນີ້ນ້ອງລາວຢູ່ພຸ້ນນະ ໃຫຍ່ແລ້ວບໍ່? ແລະ ບໍ່ຮູ້ຈັກເລີຍ. ຕິດຕໍ່ບໍ່ໄດ້ເລີຍເນາະ. ຄັນລົມກັນກໍມັນກໍເວົ້າພາສາລາວເດ້ມັນເນາະ ເຮົາກໍເວົ້າພາສາບາງກອກ ມັນກໍບໍ່ເຊື່ອແລ້ວວ່າພີ່ນ້ອງກັນເດ້. ເອົາ ທຸກຄົນ ນີ້ແມ່ເພິ່ນວ່າ ໄອ້ແມ່ສາວພາຍວ່າ ຫຼັງຈາກທີ່ສາວຫວານ ກໍຄືທາງພີ່ນ້ອງເຂົາເຈົ້າເອົານ້ອງສາວເພິ່ນຍັງນ້ອຍໆ ແລ້ວກໍຊິໃຫ້ສາວຫວານມາຢູ່ນຳອີກ ກໍຄືໄອ້ແມ່ຂອງສາວພາຍນີ້ບໍ່ໃຫ້ໄປ ທຸກຄົນເອີຍ ຄິດຮອດເປັນຫ່ວງ ເພິ່ນວ່າປ່ອຍບໍ່ໄດ້. ຄັນຖ້າໄປເຮັດງານກໍຄືປ່ອຍໄດ້ເນາະ. ຄັນໄປຢູ່ພຸ້ນເລີຍກໍບໍ່ໄດ້. ໂອ້ ຮັກຄືກັນທຸກຄົນເອີຍ ສ່ຳລູກສ່ຳຫຼານລະພີ່ນ້ອງ ເປັນຫ່ວງເປັນໃຍ. ເຈົ້າໄຫ້ຫຼືວ່າຕອນນັ້ນນະ ສາວຫວານວ່າຊິໄປເລີຍ. ພໍດີສາວຫວານເຫັນເຈົ້າໄຫ້ ກໍຄືສາວຫວານບໍ່ກ້າໄປຄືກັນ. ໂອ້ ໂດຍ ໂດຍ ໂດຍ. ຢາກແຕ່ງເອົາເປັນລູກເປັນເມຍ ຖ້າວ່າຢາກຂໍເອົາໄປຢູ່ນຳ ຄືລາວເວົ້າຫວ່າງກີ້ນີ້ແຫຼະ ບໍ່ໃຫ້ແລ້ວເນາະ. ເຂົາແຕ່ງຄ່າດອງຖືກກໍເອົາບໍ່? ເທົ່າໃດຊິເອົາຄ່າດອງນະ? ຕາມທຸກອັນ. ຕາມລາວເປັນຜູ້ເວົ້າບໍ່? ເຈົ້າເປັນຜູ້ລ້ຽງແລ້ວເຈົ້າເວົ້າ ເຈົ້າກໍຕ່າງພໍ່ຕ່າງແມ່ລາວ. ບໍ່ໄດ້ ເຮົາລົດເທິງນີ້ລູກເວົ້າເດ້. ຄືສາວຫວານນະ ສາວຫວານເວົ້າເອງໃນຄ່າດອງເດ້. ເອົ້າ ກໍພໍ່ແມ່ເຮົາເວົ້າຫຼາຍໆ ເຈົ້າພາຍນີ້ເຈົ້າເວົ້າເອງບໍ່ຄ່າດອງເຈົ້ານະ? ຄັນເອົານີ້ຕ້ອງເວົ້າເອງແມ່ນບໍ່? ເວົ້າເອງລະເດ້. ສົມມຸດວ່າສາວພາຍຢາກໄດ້ 50 ລ້ານ ໄອ້ແມ່ເວົ້າ 30 ລ້ານ ມັນບໍ່ໄດ້ ໃນນັ້ນນະ. ແລ້ວແຕ່ໃຈລູກຊິເວົ້າໄດ້ຄ່າດອງເດ້. ຄ່າດອງເຈົ້ານີ້ເຈົ້າຕ້ອງເວົ້າລະດັບ 80 ລ້ານເນາະ. ເຈົ້າກໍຫຼຸດ ໂອ້ຍແມ່ ມັນຕ້ອງໄດ້. ເຈົ້າກໍເວົ້າໂລດ ຄັນບໍ່ໄດ້ 80 ຂ້ອຍບໍ່ເອົາ ວ່າແນວນີ້. ກໍຫຼາຍຄົນນະຢູ່ບ້ານຂ້ອຍເດ້. ໄອ້ແມ່ນັ້ນຢາກໄດ້ 50 ບັດລູກສາວຢາກໄດ້ 30. ໄດ້ 30 ແມ່ນບໍ່ແລ້ວ? ສຸດທ້າຍກໍໄດ້ 30 ລູກສາວເວົ້າ 30. ຄ່ານຳລູກ ຄ່ານຳບ່ອນລູກນັ້ນແຫຼະເນາະ. ລູກວ່າຄັນເຈົ້າບໍ່ເອົາ 30 ຂ້ອຍກໍໄປສູ້ເລີຍບັດນີ້. ຄ່າຕົວນັ້ນແຫຼະບັດນີ້ ຍອມແຫຼະ ເຂົາຍອມ. ຄັນໄປສູ້ເຂົາແຮງເຕັກ ເຂົາບໍ່ໃຫ້ເລີຍເນາະ. ບໍ່ໃຫ້ເລີຍເດ້ ນີ້ນັ້ນ. ແລ້ວແຕ່ລູກສາວເວົ້າຄ່າດອງ. ມື້ໜ້າຈະເວົ້າເຜື່ອເດີສາວພາຍເດີ ຄ່າດອງ 50 ໂລດຈະເວົ້ານະ. ຄັນເຂົາຂໍລະ 30 ສຸດທ້າຍ ລາວເວົ້າ 80 ປູເຜື່ອເຂົາຕໍ່ເດ້. ເຈົ້າຊິໄປໃສ? ເຈົ້າແຕ່ງໂຕຄືງາມແທ້. ແຊວແຖມ ຜູ້ນີ້ນະຊື່ໃດກໍ ແຖມ ເອົາຂອງສາວພາຍ ສາວພາຍຢູ່ຄື ສາວພາຍກັບສາວພາຍເນາະ ມີສອງຊື່ເຈົ້າເນາະ. ສະແດງວ່າຄັນເຈົ້າຊິເລືອກຜູ້ບ່າວນີ້ ເຈົ້າຊິເລືອກສອງຄົນ. ເອົ້າ ໃຜຄືບໍ່ມີບາດນີ້ ຕົ້ມໜໍ່ໄມ້. ມື້ນີ້ນີ້ພໍແຕ່ສາວພາຍຢູ່ເຮືອນຢູ່ຊານທຸກຄົນ. ເຮົາກຳລັງໄປຫາໜໍ່ໄມ້ເດີທຸກຄົນເດີ ຍັງບໍ່ທັນໄດ້ມາ ຄືສາວຫວານໄປຫາໜໍ່ໄມ້. ແຕ່ 7 ໂມງເຂົາໄປຫາໜໍ່ໄມ້. ໂອ້ ແຕ່ມື້ເຊົ້ານີ້ທຸກຄົນ. ໝູ່ເປັນເຮົາ ເຕັມມາເລີຍຫູເຮົາ. ນະກັນເຈ. ອ້າວ ເປັນອີ່ຫຼີ ເຮົາເວົ້າຢອກລາວຊື່ ລາວເວົ້າເປັນອີ່ຫຼີ. ຈະໄດ້ມາແຕ່ໃສເຮົາ? ຜູ້ສາວບໍ່ໄດ້ຊາຫົວກໍບໍ່ຈັກນີ້ ຊາຫົວຢູ່ບໍ່? ອ້າວ ບໍ່ມີເງິນຢາຊາຫົວເຂົາວ່າ. ໂອ້ຍ ບໍ່ມີເງິນຈັກຊື້. ຊານ້ຳໝວກບໍ່? ນ້ຳຂະມ້ານບໍ່ ຈະຊານະ. ປ້າ ແມ່ນຫຍັງນະ ສາວພາຍ ສາວຫວານ? ຜັກຂະແຍງ. ຜັກຂະແຍງ ຊິແກງໜໍ່ໄມ້. ແມ່ນ. ໂອ້ ຂ້ອຍວ່າຊິໄປນຳເຈົ້າໄປຫາໜໍ່ໄມ້ ໄດ້ຫຼາຍຢູ່ບໍ່? ແນວໃດ? ບ້ານສວນສາວຫວານຄົນງາມ ມາແລ້ວກໍໄປຫາໜໍ່ໄມ້ ລາວເມື່ອຍ. ເສື້ອລາວນີ້ມັນແປກເດ້ ລາວເປັນຕຳຫຼວດເດ້ ເສື້ອຕົວໃດກໍມີແຕ່ກາຕຳຫຼວດໝົດ. ເບິ່ງເດີ ໜໍ່ໄມ້ນະ ຜົນງານເດີທຸກຄົນເດີ ນີ້ຜົນງານຂອງຜູ້ສາວ ປາ ລາວຂຸດເອົາໄດ້ນີ້ໄດ໋ ຍັງຂາວໆນີ້. ໜໍ່ໄມ້ຫຍັງນີ້? ຕີຕະກະແຕນະ ໜໍ່ໄມ້ບົງ. ລາວຂຸດເອົາໄດ້ທຸກຄົນເດີ. ຫິວນ້ຳເນາະ ມາແລ້ວໂດດໃສ່ນ້ຳໂລດ ລາວເມື່ອຍເລີຍທຸກຄົນ ໄປຕັ້ງແຕ່ເຊົ້າ ແຕ່ 7 ໂມງ. ໄດ້ຫຼາຍເດ້ສາວໄພ ເຈົ້າກໍໄດ້ຫຼາຍບໍ່ບັດນີ້ບໍ່? ບໍ່ໄດ້. ມີແຕ່ໜໍ່ໄມ້ໄລ່ເນາະ ໃຫຍ່ໆເດ້ບ່າວແກ້ວ. ໜໍ່ໄມ້ບົງ ໜໍ່ໄມ້ໄລ່ນີ້ນະ. ໜໍ່ໄມ້ໄລ່ກໍມີ. ໂອ້ ຄັນຊິຂາຍໄດ້ເດ້ 250,000 ນີ້ນະ. ບໍ່ໄດ້ບໍ່ ໝູ່ບ້ານເຈົ້າບໍ່? ເມື່ອຍເນາະ. ເຈົ້າໄປແຕ່ຈັກໂມງເຈົ້າໄປນະ? ກິນເຂົ້າພ້ອມແມ່ນບໍ່? 8 ໂມງ. ແມ່ນ ເຈົ້າໄປກັບຜູ້ບ່າວ ຕອນນີ້ຫາກະມາ. ຕອນນີ້ນ້ອງຫາກະມາແລ້ວທຸກຄົນ. ແມ່ນຫຍັງດູດຄໍເຈົ້ານະ? ຮະ? ມາສາວຫວານ ແມ່ນຫຍັງດູດຄໍເຈົ້ານະ? ເອົ້າ ສາວພາຍວ່າຜູ້ບ່າວດູດຄໍເຈົ້າມື້ຄືນນີ້. ບໍ່ແມ່ນ ບໍ່ແມ່ນ. ແມ່ນຫຍັງຕິດຄໍເຈົ້ານະ ສີດຳໆນະ? ບໍ່ຮູ້ຄືກັນ. ບໍ່ແມ່ນເນາະ ຜູ້ບ່າວດູດເນາະ. ມານັ່ງຢູ່ນີ້ນະແມ່ສາວພາຍ. ຄືບໍ່ໄປຫາປ່ຽນເຄື່ອງກ່ອນ? ຮ້ອນ ບໍ່ຮ້ອນບໍ່? ຮ້ອນ. ໄປຫາປ່ຽນເຄື່ອງ ໄປອາບນ້ຳ ກິນເຂົ້າ. ຕວດ ກິນແລ້ວ ຕວດລະໝວກ. ກິນແລ້ວເຂົ້າ ກິນຢູ່ໃສ? ກິນຢູ່ບ້ານ. ວ່າບໍ່ຖືເຂົ້າໄປ. ຕວດລະໝວກພວດນະ. ລາວເມື່ອຍເດີທຸກຄົນເດີ. ຄັນເຮົາຊໍລາວຫຼາຍ ຢ້ານລາວຫາຍ. ອອນເຂົ້າອອນນ້ຳເລີຍບໍ່? ແຕ່ວ່າຍັງຍິ້ມໄດ້ຢູ່. ເອົ້າ ຢູ່ໃສພັດລົມເຮົາ? ເອົາລະແມ. ພັດລົມມືຖື. ພາໝໍໂລດມາພັດນະ. ເອັນຕົວເດ້ລະ ປຶກລະ. ກໍມາເອົາວຽນຕົວໄດ້ເຮັດ. ໂອ້ ພັດລົມຂອງແທ້ບໍ່? ເຮືອນນ້ອງນີ້ບໍ່ມີພັດລົມບໍ່? ໂອ້ ເວລາຍາມຮ້ອນກໍຄືນອນແບບນັ້ນເລີຍ. ທຸກຄົນເອີຍ ພັດລົມກໍບໍ່ມີ ຕິບເຂົ້າກໍບໍ່ມີ. ຂ້ອຍຖາມວ່າເປັນຫຍັງຕິບເຂົ້ານ້ອງ? ແມວກັດ ເພິ່ນວ່າ. ແມວກັດຕິບເຂົ້າ. ແປກເລີຍເດ້ ແມວໂຕດຳກັດເບິດເລີຍ ຂາດນະ ຕິບເຂົ້າ. ຍັງເອົາປາໄວ້ຫັ້ນ ປີ້ງປາໄວ້ ມັນຂຶ້ນກັດ. ປົກກະຕິໝາກັດ ອັນນີ້ແມວ. ຕິບເຂົ້າບັກໃຫຍ່ໆ ຄັນຊິຊື້ປະມານ 200,000 ປາຍ ຕິບເຂົ້ານະ. ໂອ້ ມັນດີໆ ເຂົ້າຕີຄົນຂ້າງໃນນະ ຮ້ອນເດ້. ສາວຫວານ ສາວພາຍ ມື້ນີ້ນ້ອງໆຮູ້ຍັງ ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ບໍ່? ບໍ່ຮູ້. ໂອ້ ເພາະວ່າ FC ເບິ່ງຄລິບ ເຫັນນ້ອງເຮັດວຽກເຮັດງານ ໜຶ້ງເຂົ້າເປົ່າໄຟ ບໍ່ມີອາຫານກິນ ເພິ່ນວ່າເປັນຫ່ວງເປັນໃຍ. ມື້ນີ້ FC ມາຝາກໃຈ ຂໍຢູ່ນຳສອງອ້າຍນ້ອງນີ້ໄດ້ບໍ່? ໄດ້. ຮັບໄດ້ເນາະ. ໂອ້ ຄັນຊິຮັບນີ້ ຜູ້ບ່າວອາຍຸເທົ່າໃດເນາະ? 30 ກໍເອົາ. 30 ກໍເອົາບໍ່? ເອີ ບ່າວຕານີ້ຜ່ານແລ້ວ 32 ນີ້. ບ່າວແກ້ວຈັກປີເຈົ້າ? 18. 18 ໂອ້ຍ ບໍ່ຜ່ານແລ້ວ 18. 18 ອາຍຸຍັງບໍ່ເຖິງເຮົາ. ເອີ 18 ກໍເອົາ 17 ກໍເອົາ. 18 ເອົາເນາະ. ເອົາເນາະ ຄືບ່າວຕາ 32 ບໍ່ເອົາແລ້ວ ພະມັນກາຍແລ້ວເດ້ 30. ເອົາ ທຸກຄົນເດ້ ມື້ນີ້ກໍຄືວ່າເຮົາກະມາຢ້ຽມມາຢາມນ້ອງ ກະຢອກໆນ້ອງແດ່ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ເພິ່ນເວົ້າວ່າ ໂອ້ຍ ຢາກຊ່ວຍນ້ອງໆເດ້ ພໍໄດ້ຊື້ອາຫານກິນເວລາອອກໄຮ່ອອກສວນ. ມື້ນີ້ກໍຄືນ້ອງບໍ່ຮູ້ຫຍັງເລີຍບໍ່ ວ່າທີມງານເຮົາມາຢ້ຽມມາຢາມ? ບໍ່ຮູ້ເລີຍບໍ່? ອ້າຍມີເງິນໃຫ້ເຈົ້າຄື 2,000 ກີບ ນ້ອງເອົາບໍ່? ພໍໄດ້ຊື້ເຂົ້າໜົມ. ເອົາບໍ່? ຂ້ອຍຢາກຊື້ໃຫ້ເຈົ້າພັດລົມ ແຕ່ເງິນນີ້ມັນບໍ່ພໍ 2,000 ກີບ. FC ກໍພາກໍ 2,000 ກີບອີ່ຫຼີເດ້ນ້ອງເອີຍ ບໍ່ຫຼາຍເດ້. ເພິ່ນວ່າຂາຍປາສອງໂຕໄດ້ 20,000 ແລ້ວກໍ 2,000 ກີບໃຫ້ນ້ອງສອງຄົນ ເພິ່ນວ່າ. ເອົາ ທຸກຄົນ ຢອກນ້ອງ. ມື້ນີ້ບ່າວຕາກໍຈັດໃຫ້ຕາມຄຳຂໍ FC ເດີທຸກຄົນ. ເພິ່ນວ່າເປັນຫ່ວງເປັນໃຍ ກໍເລີຍມື້ນີ້ບ່າວຕາກໍມາຮອດຈອດເຖິງ. ບ່າວຕາເດີນທາງມາແຕ່ເຊົ້າໆ ບ່າວຕາກໍບໍ່ໄດ້ອັບເດດເສັ້ນທາງ ເພາະວ່າເສັ້ນທາງມັນກໍຍາກແດ່ ຝົນຕົກ ພີ່ນ້ອງ. ມື້ວານນີ້ໃນໝູ່ບ້ານຂອງບ່າວຕາ ມາຮອດນີ້ຝົນບໍ່ໄດ້ຕົກຈັກດີເລີຍທຸກຄົນ. ມາມື້ນີ້ແຕ່ຕອນເຊົ້າ ແຕ່ຕອນນີ້ເວລາ 2 ໂມງແລງແລ້ວເນາະ. ນ້ອງຫາກໍມາແຕ່ໄປຫາໜໍ່ໄມ້ທຸກຄົນ. ສ່ວນສາວຫວານເພິ່ນວ່າບໍ່ສະບາຍ ກໍເລີຍອາບນ້ຳເນາະ. ບໍ່ໄດ້ຊັກເຂົ້າໄຮ່ບໍ່ມື້ນີ້ບໍ່? ບໍ່. ບ່າວຕາຄິດວ່ານ້ອງອອກໄຮ່ອອກສວນເດ ບ່າວຕາກໍຊິໄປນຳນ້ອງໄປຊັກເຂົ້າໄຮ່ທຸກຄົນ. ພັດລົມຂອງແທ້ເນາະ ຂາຍບໍ່ໃຫ້ອ້າຍນີ້ບໍ່? ຂາຍ ອ້າຍຊິເອົາບໍ່? ເທົ່າໃດຊິຂາຍນະ? 6,000 ກີບ. 1,000 ກີບ. ໂອ້ ສະແດງວ່າຂ້ອຍສົ່ງໜີ້ຜູ້ໃຫຍ່ໃຈດີໃຫ້ນ້ອງ 2,000 ຂ້ອຍສົ່ງແຕ່ 1,000 ເນາະ 1,000 ຂ້ອຍເອົາເດ້. ເອົາ ນ້ອງອາລົມດີເດ້ພີ່ນ້ອງ ມື້ນີ້ມີເງິນກໍຄືຢາກໄດ້ແອັກຊັນ 6 ເລີຍ. ໄດ້ ໂອ້ ດີໃຈ ແອັກຊັນ 6. ຂາຍມັນກ່ອນ. ເອີ ຂາຍມັນ. ມັນປີນີ້ຕາຍໝົດ. ຫຼືວ່າຖືກເລກຫົກໂຕ. ຖືກເລກຫົກໂຕ. ທາງທີສອງ ທາງທີສາມຄືມີຜູ້ໃຫຍ່ໃຈບຸນຊ່ວຍບ່າວບຸນຕາເດີ. ແມ່ນ ທຸກຄົນ ໃຊ້ງານບໍ່ໄດ້ແລ້ວ. ເອົາ ຈັບໃຫ້ແດ່. ໄດ້ເນາະບາດນີ້. ເອົາ ໄດ້ແລ້ວ. ນັ່ງດີໆນະສະພາຍ. ໂອ້ ສູງເນາະເຈົ້າເນາະ ຂ້ອຍເປັນຄົນເຕ້ຍເດ້. ອາດເປັນເຕ້ຍ. ປວດຫາໝວກເມື່ອກີ້ ມັນເບິ່ງໂຕໝວກກີ້. ເອີ ກະເຕວ. ເອີ ບໍ່ມີຢາງມັດຜົມ. ມີຢາງມັດຜົມ ລະວ່າປົດບໍ່ໄດ້. ລະວ່າໝວກເອົາອອກບໍ່ໄດ້ເດີອ້າຍເດີ ລະວ່າ. ສະບາຍດີ. ສະບາຍດີເດີພີ່ນ້ອງ ສະບາຍດີ FC ທຸກຄົນ. ມື້ນີ້ບອມຕາກັບທີມງານເດີນທາງໄປສະພານບຸນ ແລ້ວກະຜູ້ໃຫຍ່ໃຈດີຈາກປະເທດໄທ ເປັນຫ່ວງເປັນໃຍນ້ອງໆສອງຄົນດຳລົງຊີວິດ. ອັນນີ້ກໍຄືເຈົ້າເປັນເອື້ອຍບໍ່ ຫຼືວ່າເປັນນ້ອງ? ເປັນນ້ອງ. ເຈົ້າເປັນນ້ອງເນາະ ແຕ່ຕອນນີ້ເຈົ້າໃຫຍ່ແລ້ວ ກໍເລີຍສາວຫວານເອີ້ນເຈົ້າເອື້ອຍອີກ. ແມ່ນ. ໂອ້ ສະຫຼັບໄປສະຫຼັບມາເດີທຸກຄົນ. ແຕ່ອັນນີ້ເປັນເອື້ອຍແຕ່ກີ້ພີ່ນ້ອງ ແຕ່ດຽວນີ້ກໍຄືສາວຫວານຍັງນ້ອຍ ກໍເລີຍເອີ້ນນ້ອງ ອາຍຸ 16 ປີ. ຊຸນເຈົ້າຈັກປີນ້ອງ? 17. 17. ໂອ້ ສະແດງວ່າເຈົ້າເອື້ອຍອີ່ຫຼີເນາະ. ເອົາ ທຸກຄົນ ມື້ນີ້ບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ບອມຕາກໍໄປສະພານບຸນໃຫ້ກັບທີມງານສອງຄົນ. ອັນນີ້ກໍຄືຜູ້ໃຫຍ່ໃຈດີຊ່ອຍນ້ອງໆເດີ ເວລາເຮົາໄຮ່ອອກສວນ ຊື້ເຂົ້າ ບໍ່ແມ່ນຊື້ເຂົ້າ ຊື້ອາຫານກິນ ປາກະປ໋ອງ ເວລາສັກເຂົ້າໄຮ່. ເອົານ້ອງ ເອົາ ສາວພາຍ ຈັບເລີຍ. ເອີ ແນມເບິ່ງກ້ອງພຸ້ນ. ຂໍຂອບໃຈຜູ້ໃຫຍ່ໃຈດີເປັນບໍ່? ອີຫຍັງ? ຂອບໃຈຜູ້ໃຫຍ່ໃຈດີເດີທີ່ມາ. ເອົາ ນົບ ນົບກ່ອນ ເອົາ ນົບກ່ອນ ເອົາ ນົບ. ເອີ ບໍ່ແມ່ນນົບຂ້ອຍ ນົບຜູ້ໃຫຍ່ໃຈດີພຸ້ນ ທາງພຸ້ນ. ແມ່ນ. ເອີ ເອົາ ຈັບເລີຍ. ໂອ້ ສາວພາຍປັ່ນເລີຍ. ໂອ້ ລາວຢ້ານບໍ່ໄດ້ ພູດຂອງລາວ ລາວປັ່ນແລ້ວເມື່ອກີ້ນີ້ທຸກຄົນ. ເອົາ ເອົາ ເອົາ. ເອົ້າ ຄົນໜຶ່ງກໍບໍ່ກ້າຈັບເງິນແລ້ວບັດນີ້. ເຂີນບໍ່ເນາະ ເຂີນບໍ່? ແມ່ນ. ເຂີນເນາະ. ເອົາ ນົບ ນົບ ເອົາ ນົບ ຈັບ ຈັບ ນັ່ງເຮັດໂຕດີໆ ມື້ໜ້າໄດ້ອີກໄດ໋. ເວົ້າຕາມຂ້ອຍເວົ້າ ເວົ້າ ຈັບ ເອົາແມ ນົບແມ ສາວພາຍ. ຫຍັບເຂົ້າໜ້າ ຫຍັບເຂົ້າ ຫຍັບເຂົ້າ. ເອີ ຂໍຂອບໃຈຫຼາຍໆເດີ ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ຈາກປະເທດໄທ ຈາກປະເທດໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍອາຍຸ ແລະ ອາຍຸໝັ້ນຂວັນຍືນ ຂໍໃຫ້ອ້າຍອາຍຸໝັ້ນຂວັນຍືນ ຂໍແຕ່ນີ້ຕໍ່ໄປ ຂໍແຕ່ນີ້ຕໍ່ໄປ ຂໍໃຫ້ອ້າຍໄດ້ເງິນກັບຄືນເດີ ຂໍໃຫ້ອ້າຍໄດ້ເງິນກັບຄືນເດີ ຮ້ອຍເທົ່າພັນເທົ່າເດີ ຮ້ອຍເທົ່າພັນເທົ່າເດີ. ດີໃຈເນາະ ນ້ອງຈົນເວົ້າບໍ່ອອກທຸກຄົນ. ນ້ອງຫາເມື່ອຍໄປຫາໜໍ່ໄມ້ ຫາກໍມາໄປຫາໜໍ່ໄມ້. ນ້ອງໄປແຕ່ 8 ໂມງ ຕອນນີ້ຈົນ 2 ໂມງ ອົດເຂົ້າເລີຍທຸກຄົນຕອນທ່ຽງ. ສ່ວນສາວພາຍເພິ່ນເວລາໄດ້ເງິນແລ້ວ ນີ້ ປັ່ນເລີຍ ສຸດທ້າຍເຂີນໄດ້ເງິນ. ລາວໃຫ້ເຈົ້າເທົ່າໃດ ຊາວບ້ານເມື່ອກີ້ນີ້ ລາວປັນໃຫ້ເຈົ້າໄດ້ ນັ້ນນີ້ລາວໃຫ້ໝົດເລີຍ. ເງິນທັງໝົດເທົ່າໃດຫັ້ນນະ ນັບເບິ່ງດູຫັ້ນນະ. ສາວພາຍ ສາວພາຍເວົ້າວ່າ ຖ້າຂ້ອຍຈັບເງິນນີ້ ຂ້ອຍຂໍຂອບໃຈບໍ່ເປັນເດ້ ວ່າໃຫ້ເຈົ້າໝົດ. ນ້ອງກໍເວົ້າລາວບໍ່ຄ່ອຍເກັ່ງທຸກຄົນ. ມື້ນີ້ກໍບ່າວຕາກໍຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີໃນປະເທດ ແລະ ຕ່າງປະເທດ ແລະກະຜູ້ໃຫຍ່ໃຈດີຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາໄປສະພານບຸນໃຫ້. ມື້ນີ້ເຮົາກະມາມອບໃນມືນ້ອງໆແລ້ວ ເພາະວ່າເຮົາກະເຫັນນ້ອງໆກະສົງສານນ້ອງຫຼາຍທຸກຄົນ. ຫຼັງຈາກທີ່ເຮົາຖາມຂ່າວໆເລື່ອງລາວນ້າສາວເພິ່ນເວົ້າວ່າ ອັນນີ້ເປັນລູກກຳພ້າ ແລະກະມີພີ່ນ້ອງຈາກສະຫວັນນະເຂດຢາກເອົາສາວຫວານ ຢາກເປັນລູກ ພີ່ນ້ອງກໍເລີຍ ອີແມ່ສາວພາຍນີ້ບໍ່ຍອມໃຫ້ທຸກຄົນ ເປັນຫ່ວງເປັນໃຍຫຼາຍ ຄືລູກສາວຕົວເອງຮັກແທ້ໆ ພີ່ນ້ອງ. ຖ້າສາວຫວານສ້າງຄອບຄົວຄືໃຫ້ໄດ້ພີ່ນ້ອງ ອັນນີ້ເຂົາເຈົ້າກໍຢາກເອົາເປັນລູກກໍຄືບໍ່ໄດ້ທຸກຄົນ. ໃນບ່າວຕາກໍດີໃຈນຳສາວຫວານ ໄດ້ພໍ້ນ້າສາວທີ່ດີ ໄດ້ຮັກແພງທີ່ດີທຸກຄົນເດ້. ອ້າວ ສາວພາຍ ສາວຫວານ ຕອນນີ້ອ້າຍຂໍກັບກ່ອນເດີນ້ອງເດີ. ໂດຍ. ເປັນຈັ່ງໃດ ດີໃຈບໍ່ນ້ອງ? ດີໃຈຫຼາຍ. ດີໃຈຫຼາຍເນາະ ດີໃຈຈັກເປີເຊັນ? 100% 100% ແລ້ວເນາະ. ຫຼັງຈາກໄດ້ເງິນນັ້ນແລ້ວ ກໍຄືນ້ອງສອງຄົນຢາກຊື້ຫຍັງ? ຢາກຊື້ ແປ້ງ ແປ້ງນົວ. ແມ່ນ. ອໍ ເວລາອອກໄຮ່ອອກສວນກໍຄືມີແຕ່ສາມຄົນ ເຈົ້າບໍ່? ນ້າສາວ ແລ້ວກະເອື້ອຍເຈົ້ານະ ສາວພາຍນີ້ບໍ່ນ້ອງ? ແມ່ນ. ອໍ. ວງນີ້ພໍ່ເຈົ້າບໍ່ໄດ້ຊ່ອຍວຽກເລີຍບໍ່ ສາວພາຍ? ອໍ ໄປເຮັດງານຫຼືວ່າຈັ່ງໃດນ້ອງ? ໄປຮັບຈ້າງບໍ່? ແມ່ນ. ໄປຮັບຈ້າງແລ້ວບໍ່ໄດ້ເງິນ? ແມ່ນ. ຈັກປີເນາະ ນ້ອງສອງຄົນເຮັດໄຮ່ຄົນດຽວນະ? ຈັກປີ? 3 ປີ 3 ປີແລ້ວ. ແມ່ນ. ໂອ້ ປີນີ້ກໍຄືເຮັດບໍ່ໄຫວເນາະ ປີນີ້ເນາະ ມີແຕ່ບ່ອນດຽວເນາະ. ຄັນເຮັດຫຼາຍກໍຄື ກະແຮງງານມັນກະຊິບໍ່ແຮງປານໃດທຸກຄົນເດ້ ມີແຕ່ສາມຄົນເຮັດ ແລ້ວກະສາວຫວານ ແລ້ວກະສາວພາຍ ແລ້ວກະອີ່ແມ່ເພິ່ນ ພີ່ນ້ອງ ເຫັນແລ້ວກໍສົງສານເລີຍ ພີ່ນ້ອງເອີຍ. ສົມພໍເນາະ ອີ່ແມ່ສາວພາຍເວົ້າວ່າບໍ່ໃຫ້ສາວຫວານໄປເອົາຜົວທາງພຸ້ນ ທາງອີ່ຫຍັງ ສະຫວັນນະເຂດ ມື້ນັ້ນເຂົາເຈົ້າຂໍສາວຫວານໃຫ້ຢູ່ນຳບໍ່ ຕອນນັ້ນບໍ່? ໃຫ້ເຈົ້າ ໂອ້ ກໍເລີຍເຈົ້າບໍ່ກ້າໄປ. ອໍ ເປັນຫຍັງຄືບໍ່ກ້າໄປ? ເຫັນນ້າສາວໄຫ້ ແມ່ນບໍ່? ແມ່ນ. ອໍ ນ້າສາວໄຫ້ກໍຄືເຮົາກໍໄປບໍ່ໄດ້ເນາະ. ເອົາ ທຸກຄົນ ມື້ນີ້ກໍບຳຕາກໍມາຖາມຂ່າວໆເລື່ອງລາວນ້ອງ ອັນນີ້ນ້ອງອາຍຸ 16 ປີ ແຕ່ຜູ້ນ້ອງນີ້ອາຍຸ 17 ປີ ມັນແປກບ່ອນນີ້ທຸກຄົນເດ້ ມັນແມ່ນແທ້ບໍ່? ຂ້ອຍໃຫຍ່ເລື່ອງອາຍຸຫຼາຍ. ອໍ ມັນແມ່ນແທ້ບໍ່ເອື້ອຍ? ອັນນັ້ນກໍຄືສາວພາຍໄດ້ອາຍຸ 17 ປີອີ່ຫຼີບໍ່? ຍັງບໍ່ຮອດ. ບໍ່ຮອດເນາະ. ແມ່ນ. ຄັນຊິຮອດກໍຄືເຈົ້ານີ້ອາຍຸ 15 ປີ 8 ເດືອນ ອັນນີ້ອາຍຸ 16 ປີເຕັມ. ແມ່ນ. ແມ່ນເນາະ ແຕ່ເຈົ້າມັນໃຫຍ່ກວ່າເດ້ ກໍຄືເຈົ້າກິນໝາກຫຍັງເຂົາເອີ້ນ ປາໄຫຼເຊເລີ. ເອົາ ທຸກຄົນ ມື້ນີ້ບຳຕາກໍຊິກັບບ້ານ ມື້ນີ້ກໍບຳຕາກໍມາຢອກມາຫຼິ້ນມາແອ່ນກັບນ້ອງໆ ກໍຈົບພຽງເທົ່ານີ້ກ່ອນເດີທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລກົດແຊ ຖ້າມີເວລາວ່າງໆ ກໍຄືບຳຕາກໍໄປສະພານບຸນອີກ ພີ່ນ້ອງ ຜູ້ໃຫຍ່ໃຈດີຈາກປະເທດໄທ ເປັນຫ່ວງເປັນໃຍຊາວລາວຊົນເຜົ່າບຣູ ສ່ວນສາວຫວານເພິ່ນກໍເປັນລູກກຳພ້າ ອາຍຸ 16 ປີ ບໍ່ມີພໍ່ບໍ່ມີແມ່ ຂໍຢູ່ນຳນ້າສາວ ສ່ວນສາວພາຍເພິ່ນກໍຮັກເໝືອນນ້ອງເນາະທຸກຄົນເດ້ ຮັກເໝືອນພີ່ນ້ອງກັນແທ້ໆເລີຍ ພີ່ນ້ອງ ໄປໃສໄປນຳກັນ ຊ່ອຍກັນເຮັດຊ່ອຍກັນໄປ ຊ່ອຍວຽກອີ່ແມ່ ພີ່ນ້ອງ. ຊ່ວງນີ້ພໍ່ກໍບໍ່ໄດ້ຊ່ອຍວຽກ 3 ປີແລ້ວ. ເອົາ ບາຍບາຍ FC ເດີນ້ອງ ບາຍບາຍ.